ສະບາຍດີ ມາມື້ນີ້ຂ້າພະເຈົ້າຈະມາແນະນຳວິທີການບັນທຶກໄຟລ໌ເອກະສານເນາະ ໃນຕະກຸນຂອງ Microsoft Office ເນາະ ບໍ່ວ່າຈະເປັນ Word ເປັນ Excel ເປັນ PowerPoint ເນາະ ເພື່ອປ່ຽນໄຟລ໌ພວກນີ້ໃຫ້ມັນເປັນໄຟລ໌ PDF ຫຼືວ່າບັນທຶກໃຫ້ມັນເປັນໄຟລ໌ PDF ໄດ້ເນາະ ເພາະວ່າບາງຄັ້ງເຮົາກໍຈຳເປັນທີ່ຈະໃຊ້ໄຟລ໌ PDF ແຕ່ບາງຄົນອາດຈະຍັງບໍ່ຮູ້ເທື່ອວ່າເຂົາບັນທຶກແບບໃດໃຫ້ມັນເປັນໄຟລ໌ PDF ເນາະ. ມາໃນຄລິບນີ້ເນາະ ຂ້າພະເຈົ້າຈະນຳສະເໜີຂັ້ນຕອນໃນການບັນທຶກແບບງ່າຍໆເນາະ ແບບໄວໆເນາະ. ຄືທີ່ຂ້າພະເຈົ້າຈະແນະນຳໄປນີ້ ແມ່ນສາມາດໃຊ້ໄດ້ຕັ້ງແຕ່ Microsoft Office 2010 ຂຶ້ນເມືອເນາະ ບໍ່ວ່າຈະເປັນ 2010 2013 2016 2019 ລ່າສຸດນີ້ເນາະ ໃຊ້ຄຳສັ່ງຕໍ່ໄປນີ້ໄດ້ເນາະ. ສຳລັບຜູ້ໃດທີ່ໃຊ້ 2007 ແດ່ ໂຕນີ້ອາດຈະເຮັດຄືຂ້າພະເຈົ້າບອກນີ້ບໍ່ໄດ້ເນາະ ເພາະວ່າຖ້າເປັນຂອງ 2007 ເປັນ Office ຂອງ 2007 ນີ້ ເຮົາຈະຕ້ອງໄດ້ລົງໂປຣແກຣມຕົວໜຶ່ງຊ່ວຍເນາະ ເພື່ອບັນທຶກໃຫ້ມັນເປັນໄຟລ໌ PDF ໄດ້. ແຕ່ວ່າຖ້າຜູ້ໃດໃຊ້ Office 2010 ຂຶ້ນເມືອ ລະແມ່ນສາມາດປະຕິບັດໄດ້ຕາມໂຕນີ້ເລີຍເນາະ ຂ້າພະເຈົ້າຈະສະເໜີຕໍ່ໄປນີ້ເນາະ. ຄືອັນນີ້ເປັນໄຟລ໌ທີ່ເຮົາຕ້ອງການບັນທຶກເນາະ ສົມມຸດໂຕນີ້ເປັນໄຟລ໌ທີ່ເຮົາຕ້ອງການບັນທຶກແລ້ວ ເຂົ້າໄປທີ່ໄຟລ໌ ໄຟລ໌ ແລ້ວກໍມາເລືອກເອົາ Save As ຄືເຊບເອກະສານທົ່ວໄປນີ້ແຫຼະເນາະ Save As ແລ້ວກໍມາເລືອກສະຖານທີ່ຈັດເກັບ ເຮົາຈະເກັບໄວ້ ຕົວຢ່າງ ຂ້າພະເຈົ້າຈະຈັດເກັບຢູ່ Document ເນາະ ເລືອກເອົາ Document. ຊື່ມື້ນີ້ເຮົາຈະປ່ຽນບໍ່ປ່ຽນກໍສຸດແລ້ວແຕ່ເນາະ ແຕ່ສິ່ງສຳຄັນທີ່ເຮົາຈະປ່ຽນກໍຄືຢູ່ຈຸດນີ້ເນາະ ໃຫ້ມັນເປັນ PDF. ຄລິກບ່ອນນີ້ແລ້ວກໍຈະເຫັນຂະຫຍາຍລົງມາ ແລ້ວກໍໄລ່ລົງມາເຫັນຢູ່ນີ້ເນາະ PDF ເຮົາກໍເລືອກຄລິກເອົາຕົວນີ້ເນາະ ແລ້ວກໍຈະເປັນໄຟລ໌ PDF ໃຫ້ເຮົາ. ຊື່ເຮົາຈະປ່ຽນແນວໃດກໍສຸດແລ້ວແຕ່ຊື່ເທິງ ແຕ່ວ່າບ່ອນປ່ຽນເປັນ ໃຫ້ມັນເປັນສະກຸນໄຟລ໌ PDF ແລ້ວແມ່ນບ່ອນນີ້ເນາະ. ຂ້າພະເຈົ້າຈະທວນຄືນອີກໜ້ອຍໜຶ່ງ ແລ້ວກໍຄລິກໃສ່ນີ້ ແລ້ວກໍບັນທຶກຕາມປົກກະຕິເນາະ ຄືກັບການບັນທຶກທົ່ວໄປເນາະ. ຖ້າຜູ້ໃດມີໂປຣແກຣມອ່ານໄຟລ໌ PDF ມັນກໍຈະເດ້ງຂຶ້ນມາເລີຍເນາະ ແຕ່ຂ້າພະເຈົ້າບໍ່ມີໂປຣແກຣມອ່ານ PDF ມັນກໍເລີຍອ່ານຢູ່ໃນເວັບບຣາວເຊີ Chrome ນີ້ເນາະ. ອັນນີ້ແມ່ນສຳລັບຢູ່ໃນ Excel ເນາະ ບາດນີ້ Word ຢູ່ໃນ Word ກໍຄືກັນເນາະ. ຕົວຢ່າງວ່າຕົວນີ້ເປັນໄຟລ໌ທີ່ເຮົາຕ້ອງການບັນທຶກ ເຮົາກໍຂັ້ນຕອນດຽວກັນເລີຍເນາະ. ເຂົ້າໄປໃນ Save Save ຄືທົ່ວໆໄປນີ້ກ່ອນ ໃຫ້ມັນຮອດບ່ອນເກັບ ເລືອກສະຖານທີ່ຈັດເກັບ ແລ້ວໃຫ້ມັນຮອດບ່ອນນີ້ເນາະ ເປັນບ່ອນສຳຄັນທີ່ເຮົາຈະຕ້ອງປ່ຽນໃຫ້ມັນເປັນ PDF. ຖ້າບໍ່ປ່ຽນຢູ່ນີ້ມັນກໍຈະບໍ່ເປັນເນາະ. ໄລ່ລົງມາເນາະ ຈະຮອດນີ້ແລ້ວ ຮອດຊື່ນີ້ເຮົາຈະປ່ຽນກໍປ່ຽນ ບໍ່ປ່ຽນແລ້ວກໍແລ້ວຄືກັນເນາະ. ແລ້ວມາສຳຄັນແມ່ນເຮົາມາເລືອກເອົາຕົວນີ້ ຕົວລຸ່ມນີ້ເນາະ ກອງຊື່ມັນນີ້ ເຮົາມາຄລິກເອົາ PDF ແລ້ວກໍເຊບໄປເລີຍເນາະ. ອັນນີ້ມັນຖາມວ່າ ເມື່ອກີ້ຂ້າພະເຈົ້າໄດ້ບັນທຶກໄຟລ໌ຕົວນີ້ເນາະ ທີ່ວ່າມີຊື່ຄືກັນ ມັນກໍເລີຍເດ້ງອັນນີ້ຂຶ້ນມາ. ຖ້າຜູ້ໃດບໍ່ໄດ້ບັນທຶກໄຟລ໌ທີ່ມັນຄືກັນ ມັນກໍຈະບໍ່ຂຶ້ນຕົວນີ້ ມັນກໍຈະບັນທຶກແລ້ວກໍໄດ້ເລີຍເນາະ ຈະເປັນໄຟລ໌ PDF ເຮົາກໍຈະສາມາດໃສ່ PDF. ຂ້າພະເຈົ້າຈະຍົກເລີກ ເພາະວ່າຂ້າພະເຈົ້າມີແລ້ວ. ມາຮອດຂັ້ນນີ້ເນາະ ມາຮອດນີ້ກໍຈົບນຳສະເໜີກ່ຽວກັບການບັນທຶກໄຟລ໌ເອກະສານໃຫ້ມັນເປັນໄຟລ໌ PDF. ສຳລັບ PowerPoint Office PowerPoint ກໍຄືກັນເນາະ Microsoft PowerPoint ນະ ຖ້າຜູ້ໃດຢາກບັນທຶກເປັນ PDF ກໍປະຕິບັດຄືກັບ Word ກັບ Excel ນີ້ເນາະ ປຸ່ມໄປຕາມຂັ້ນຕອນດຽວກັນເນາະ. ສຳລັບ ຖ້າຄລິບນີ້ມີຜົນປະໂຫຍດ ມີປະໂຫຍດຕໍ່ທ່ານ ຢ່າລືມກົດໄລ ກົດແຊ ແລະ ຕິດຕາມຂ້າພະເຈົ້າຕໍ່ໄປເນາະ ເພື່ອຂ້າພະເຈົ້າຈະສັນຫາສາລະກ່ຽວກັບການນຳໃຊ້ຄອມພິວເຕີ ຕ່າງໆມານຳສະເໜີພວກທ່ານເນາະ.